ແຕ່ວ່າມາເຖິງຂັ້ນໄອ້ພາວະນາແລ້ວນີ້ ຖ້າວ່າເລີ່ມຕົ້ນເນາະ ຫຼັກປະພຶດຄຸນງາມຄວາມດີໃນພຸດທະສາສະໜາ ໃນຫຼັກຄຳສອນນີ້ກໍມີຢູ່ສາມລະດັບຂັ້ນ. ຖ້າເປັນໂຍມເພິ່ນເອີ້ນວ່າ ທານ ສີນ ພາວະນາ. ຖ້າເປັນພະ ສີນ ສະມາທິ ປັນຍາ. ສຳລັບໂຍມກະ ການປະພຶດຄວາມດີເບື້ອງຕົ້ນຫັ້ນນະ ກໍຕ້ອງຮູ້ຈັກໃຫ້ປັນ ໃຫ້ປັນສິ່ງຂອງຂອງຕົນໃຫ້ແກ່ຄົນອື່ນຫັ້ນນະ. ເຊິ່ງພາສາທຳມະເພິ່ນເອີ້ນວ່າທານ ໃຫ້ທານ ເປັນຄຳໜຶ່ງວ່າໃຫ້ທານ. ຈິງໆແລ້ວທານກໍມັນເປັນພາສາບາລີ ທານຫັ້ນນະ. ຄັນພາສາບ້ານເຮົາແປວ່າໃຫ້ ບໍ່ແມ່ນໄຫ້ໂງກໆຫັ້ນໃດ ເອົາໃຫ້ຫັ້ນນະ ເອົາສິ່ງຂອງໃຫ້ຄົນອື່ນ ນັ້ນແຫຼະທານ. ທານັງ ທານະ ທານັງ ຄົນໂບລານວ່າ ທານັງນັ້ນໃຫ້ເຈົ້າແຕ່ງເປັນທານ ເພື່ອຝຶກຫັດຈິດໃຈປ່ອຍວາງຢູ່ເລື້ອຍໆ. ທານນີ້ຄືການເອົາໃຫ້. ເປັນຫຍັງຈຶ່ງໃຫ້ລະ? ເປັນຫຍັງຕ້ອງໃຫ້ດ້ວຍ? ຄວນຖາມ. ໂລກຂອງເຮົານີ້ ຖ້າມີແຕ່ຜູ້ຊິເອົານີ້ ມັນເດືອດຮ້ອນໄປເບິດເດ້. ເຕັມໄປແຕ່ຜູ້ຊິເອົາຫັ້ນນະ. ຊຸມື້ນີ້ມັນມີແຕ່ຜູ້ຊິເອົາເດ້. ບ້ານດຽວກັນ ບ້ານໜຶ່ງເມືອງດຽວກັນ ຜິດກັນ ເຫັນແກ່ຕົວເດ້ ມີແຕ່ຜູ້ຊິເອົາເດ້ດຽວນີ້. ບໍ່ມີຜູ້ຊິໃຫ້ ມີແຕ່ຜູ້ຊິເອົາ ຍາດກັນ ຍາດກັນກິນ ຍາດຖິ່ນກັນຢູ່ ຍາດຄູ່ກັນພິດສະຫວາດ ຍາດອຳນາດສິດທິກັນເປັນໃຫຍ່ເປັນໂຕ ມືຜູ້ໃດຍາວກະສາວໄດ້ສາວເອົາ ບຽດບຽນກັນທາງຕົງ ແລະກະທາງອ້ອມ ຜູ້ມີກຳລັງຫຼາຍກະບຽດບຽນຜູ້ມີກຳລັງໜ້ອຍ ມີແຕ່ຊິເອົາ. ໜັກໆເຂົ້າໃນຄອບຄົວເຮືອນດຽວກັນ ລູກແມ່ດຽວກັນຍັງຍາດກັນໄດ້ເດ້ດຽວນີ້ ຍາດມູນຍາດມັ້ງກັນໄດ້ເດ້. ບໍ່ເຫັນວ່າຊິຍາດແມ່ກັນໄປລ້ຽງຈັກເທື່ອ. ມຶງຢ່າເອົາໄປເຖາະແມ່ນະ ມາໃຫ້ກູ ມຶງເອົາໄປຫຼາຍແລ້ວ ໃຫ້ຢູ່ນຳກູດົນໆແດ່ ບໍ່ມີທາງ ມີແຕ່ເອົາໄປໂລດ ມາສໍ້ກູ ຂ້ອຍວ່າ. ບັດມູນມັ້ງພັດຍາດກັນລະເດ້ ແມ່ບໍ່ທັນຕາຍຊ້ຳ ມຶງໄດ້ຫຼາຍ ກູໄດ້ໜ້ອຍ ຂ້ອຍວ່າ. ນັ້ນແຫຼະ ຂະໜາດໃນຄອບຄົວເຮືອນຊານດຽວກັນຫັ້ນນະ ລູກແມ່ດຽວກັນນີ້ ຢັນຫົວກັນອອກມານະ ຍັງມາຍາດມູນຍາດມັ້ງກັນເລີຍ. ຢ່າໄດ້ຈະເຫັນແກ່ຕົວ. ກິເລດຫຼາຍເນາະ. ມັນເປັນຫຍັງຈັ່ງຍາດ? ເພາະມັນໃຫ້ກັນບໍ່ໄດ້. ມີແຕ່ຊິເອົາຫັ້ນນະ ເຫັນເນາະ. ໂລກນີ້ຖ້າມີແຕ່ຜູ້ຊິເອົາ ມັນກໍເດືອດຮ້ອນໄປເບິດເລີຍ. ນັ້ນແຫຼະ ຍ້ອນວ່າມັນມີຜູ້ໃຫ້ ມັນຈຶ່ງພໍຢູ່ກັນ. ບຸກຄົນຜູ້ຄິດຊິໃຫ້ຫັ້ນ ມັນກໍເລີ່ມດີແລ້ວເດ້ ຈິດໃຈຫັ້ນ ຈັ່ງຢາກໃຫ້ຄົນອື່ນຫັ້ນນະ. ບາງຄົນຊິໃຫ້ໄດ້ບໍ່ ຂີ້ຖີ່ຂີ້ກໍຍັງບໍ່ໃຫ້ໝາກິນ ໃຫ້ກໍບໍ່ໄດ້. ຄວາມຂີ້ສະໜີແຮງໃນຈິດໃນໃຈນະ. ນີ້ແຫຼະ ການໃຫ້ຄືການເສຍສະຫຼະ ລະບາຍຮູຮົ່ວອອກຈາກຈິດໃຈຫັ້ນນະ. ຖ້າມີແຕ່ຊິເອົາ ໂອ້ ມັນກໍຢູ່ຍາກແຫຼະເນາະ. ມື້ນີ້ມີແຕ່ຜູ້ຊິເອົາ ກໍເລີຍເດືອດຮ້ອນໄປເບິດເລີຍ. ບໍ່ແມ່ນຕັ້ງແຕ່ໂຍມດອກ ຮອດພະ ເລິກໆເຂົ້າໄປໃນ ຮອດວັດວາອາຮາມກວ້າງ ປວງໝູ່ສັງໂຄເຈົ້າ ຊິບໍ່ປະຕິບັດທຳພຽນພຳ ເປັນຜູ້ນຳສົ່ງໃຫ້ຈິດໃຈໄດ້ແຈ່ມໃສ. ພະກັນເຮັດອີ່ຫຍັງຂຶ້ນມາກໍຕຽມແຕ່ຊິເອົາ. ຢ່າງໜ້ອຍກໍເຮັດບຸນ ພັດວ່າເອົາບຸນມາອ້າງໂຍມເດ້ ເຮັດຊອງເລີຍບາດ ເຮັດຊອງໄປຢາຍໄປທົ່ວເບິດເລີຍ ເອົາບຸນໄປຍັດຢຽດໃຫ້ ຊອງຊື່ໆ ໃຄຢູ່ລະບຸອີກ ຊອງລະແສນເດີ ພັດວ່າ ປານໄປຂູ່ເອົາໄດ້ເດ ເຮັດບຸນ ແລ້ວຊິເຮັດບຸນກໍເກັບເງິນຊາວບ້ານບາດ ບຸນອີ່ຫຍັງຕ້ອງເກັບເງິນດ້ວຍ ຫຶ? ນັ້ນແຫຼະ ຫາແຜ່ຫາເລ້ຍຫາໄລ່ແລ້ວບາດນີ້ ຍາດໂຍມກໍເດືອດຮ້ອນຕົວະບາດນີ້ ຫາບໍ່ທ່ວງບໍ່ທັນເນາະ ມີແຕ່ຊິເຮັດບຸນ ຈັກໜ້ອຍກໍສ້າງອັນນັ້ນ ຈັກໜ້ອຍກໍສ້າງອັນນີ້ແລ້ວບາດນີ້ ແຜ່ ແຜ່ແລ້ວ ແລ້ວກໍແຜ່ ສຸດທ້າຍກໍບໍ່ເປັນຫຍັງໃຫ້ ລາງເທື່ອກໍໄດ້ບໍ່ເປັນກ້ອຍເປັນມັນຫຍັງເລີຍບາດນີ້ ບໍ່ແລ້ວຈັກເທື່ອ ດຽວກໍເຮັດສາລາ ດຽວກໍເຮັດຫໍກ້ອງ ດຽວກໍເຮັດປະຕູໂຂງ ສາລະພັດ ບໍ່ແລ້ວບໍ່ທົ່ວຈັກເທື່ອຫັ້ນນະ ເອົາຄັກໆ ຈົນເຖິງຂັ້ນເປັນໜີ້ເປັນສິນຫັ້ນນະ ແຕ່ວ່າຊິຊວນໂຍມມາປະຕິບັດທຳ ມານັ່ງພາວະນາຮັກສາສິນແລ້ວຊາດ ໂຍມກໍບໍ່ເອົາດ້ວຍ ພະກໍບໍ່ເອົາດ້ວຍ ດີບໍ່ດີບໍ່ໄຫວ້ພະເລີຍແຫຼະ ພະກໍໄດ້ ນັ່ງສະມາທິ ພາໂຍມນັ່ງສະມາທິ ບໍ່ເອົາເດ້ບັດ ນັ້ນແຫຼະ ວັດກໍມີແຕ່ຊິທຳບຸນຢ່າງດຽວເລີຍ ເຫັນນະ ມັນໃຫ້ບໍ່ໄດ້ເດ້ຊັ້ນ ມີແຕ່ຊິເອົາ ນັ້ນແຫຼະ ທານຄືຫຍັງ? ທານຄືການໃຫ້ ການເສຍສະຫຼະ ເພິ່ນເຖິງເອີ້ນວ່າບໍລິຈາກຫັ້ນເດ້ ຈາຄະຫັ້ນເດ້ ແປວ່າສະຫຼັດເອົາ ເຮົາພັດຈາຄຸບ ບັດນີ້ມີແຕ່ຊິເອົາ ໃຫ້ເພື່ອຫຍັງ? ເພື່ອສັ່ງສົມຄຸນງາມຄວາມດີຫັ້ນ ເປັນໂພຄະຊັບເດ້ໂຍມ ບຸກຄົນຜູ້ເຂົາເຈົ້າໃຫ້ທານ ເຂົາເຈົ້າຊິມີໂພຄະຊັບ ສັງເກດບໍ່? ພວກເຮົາບຸນໜ້ອຍ ໄດ້ໄປເກີດໃນຕະກຸນທຸກຍາກອີກຕ່າງຫາກ ແຖມບໍ່ມີຊັບອີກ ຫາກໍຍາກ ຍາກຫາເງິນຫາຄຳມັນກໍໄດ້ ເຫື່ອອາບໜ້າ ໄຄເຂົ້າອາບຫຼັງ ຊົ່ວຊິໄດ້ຫັ້ນນະ ເປັນຫຍັງ? ເຮົາບໍ່ໄດ້ໃຫ້ທານ ເບິ່ງຊາດນີ້ກໍໄດ້ໄປ ອາດຕະມາບໍ່ເວົ້າໄກດອກ ເຈົ້າຂອງນີ້ ແຕ່ຄາວເປັນຄົນ ແຕ່ວ່າຍັງບໍ່ໄດ້ບວດນະ ອາດຕະມາທຳບຸນ ໜຶ່ງ ເຂົ້າພັນສາ ສອງ ຫໍ່ເຂົ້າສະຫຼາກ ຫໍ່ເຂົ້າປະດັບດິນ ອອກພັນສາ ສີ່ເທື່ອ ຈຳໄດ້ ບາງປີບໍ່ໄດ້ທຳຈ້ອຍ ແຕ່ຄາວເປັນຄົນພຸ້ນນະ ໄປນຳໝູ່ຊື່ໆດອກ ບໍ່ໄດ້ມີສັດທາອີ່ສັງຊ້ຳ ອັນໃສ່ບາດຫັ້ນກໍໄດ້ ເອົາເງິນໃສ່ບາດກໍຍັງເສຍດາຍຊ້ຳ ແຕ່ຄາວເປັນຄົນນະ ບໍ່ໄດ້ຮູ້ຈັກອີ່ສັງ ໄປນຳໝູ່ ໝູ່ຜູ້ຍິງເຂົາເຈົ້າວ່າແຕ່ງໃຫ້ເນາະ ແຕ່ງຂັນໃຫ້ເດ້ ເພິ່ນໄປເປັນຄູ່ເປັນຄູ່ກັນນະ ເພິ່ນມີກິກມີກອກກັນແຕ່ກີ້ເດ້ ກໍໄປນຳເຂົາຊື່ໆ ບໍ່ໄດ້ມີສັດທາອີ່ຫຍັງເດ້ ວ່າເຂົາເຫັນເອົາເງິນໃສ່ ເຂົາເຮັດກະດາດຫັ້ນນະ ເຂົາຫໍ່ເຮັດເປັນບ້າງຫັ້ນເດ້ ເຮົາບໍ່ຈັກດອກ ເຂົາເອົາເງິນໃສ່ບ້າງລະກີບລະກີບ ຍາຄູວັດນະ ຫຼາຍອີ່ຫຼີນີ້ ແປດອົງ 8 ກີບ ຈິບຫາຍເລີຍ ເສຍດາຍເງິນ ພໍຈັກດຶງອອກຜູ້ໃດ ຂ້ອຍຫາ ໄປເຂົາກໍໃສ່ ໃສ່ ຂ້ອຍກໍບໍ່ໃສ່ກ່ອນແລ້ວ ຂ້ອຍກໍສະຫຼາດ ຂ້ອຍຊອມເຂົາຊິເຮັດແນວໃດຫັ້ນນະ ເຂົາເຮັດແນວນີ້ເນາະ ເອົາຍົກໃສ່ຫົວ ເຮົາກໍຍົກເຮັດແບບເຂົານີ້ແຫຼະ ຈິບເອົາຕິບເຂົ້າມາ ເຂົ້າມັນຕິດຫົວຕິເນາະ ເຮັດແນວນີ້ ເອົາໃສ່ບາດຫັ້ນນະ ແຕ່ແລ້ວ ແລ້ວກໍແລ້ວໄປ ບໍ່ໄດ້ມີສັດທາສັດອີ່ຫຍັງດອກ ເຂົາເຮັດໃຫ້ເທົ່ານັ້ນ ຂ້ອຍທຳບຸນ ບໍ່ ຂ້ອຍມາບວດບາດນີ້ ໄປເຫັນເຂົາເຈົ້າໃສ່ບາດ ໂອ້ຍ ມັນຊຶ້ງໃຈແບບວ່າ ເຂົາເຈົ້າຄືດີແທ້ນະພວກນີ້ນະ ອີ່ຫຍັງວະ ບໍ່ຈັກຫຍັງ ຮອກຈັກແນວກິນດີໆ ກໍເອົາມາໃຫ້ເຮົາຫັ້ນນະ ຕອນກູເປັນຄົນ ບໍ່ເປັນຕາສະແຕກເລີຍ ບໍ່ເຄີຍໄດ້ເອົາໃຫ້ພະເລີຍ ແມ່ເຖົ້າລາວຂ້າໄກ່ ຂ້າໄກ່ເຈົ້າຂອງລ້ຽງໄວ້ນີ້ແຫຼະ ແມ່ເຖົ້າລາວຂ້າ ລາວຊິເອົາ ວ່າບໍ່ມີຫຍັງກິນ ລົງຈັງຫັນຫັ້ນເດ້ ຂ້າແລ້ວລາວເອົາຕັບມັນໄວ້ ຊິໄດ້ບັດລາວຊິເອົາໄປວັດຫັ້ນນະ. ໂອ້ຍ ມື້ແລງມາ ຂ້ອຍມາແຕ່ຫາຫຼິ້ນ ຂ້ອຍກໍຈອບລັກກິນຂອງລາວແລ້ວເວີຍ ບາດຊິລັກກິນຕັບໄກ່ລາວ ກໍຢ້ານບາບຢູ່ໃດ໋ ກໍເອົາບ່ວງຈິກໆໆເອົາ ລາວພັດມາເຫັນຊະແລ້ວບາດນີ້ ລາວວ່າແມ່ນແມວຂະມິດຫັ້ນ ແມວໃຫຍ່ຊະຕິ ມຶງກິນຂອງກູ ລາວວ່າ ກູຊິເອົາໄປວັດ ມັນຊິບາບ ລາວວ່າ. ໂອ້ຍ ໂອ້ຍ ຂ້ອຍກໍບໍ່ໄດ້ຈັບດອກວ່າ ອັນຢ້ານບາບຢູ່ເດ້ ຈັບຫັ້ນກໍໄດ້ ແລ້ວເອົາບ່ວງຢາກ ເອົາບ່ວງຢາກກິນຂອງກູໂຕນີ້ ລາວວ່າ ມັນຊິບາບ. ໂອ້ຍ ວ່າແນວໃດລາວກໍບໍ່ຍອມ ໂອ້ຍ ຢາກຮ້າຍແລ້ວເຮົາກໍໄດ້. ໂອ້ຍ ເອົາໄປໃຫ້ຕາຍຍັງ ຍັງພໍບໍ່ມີວຽກຫຍັງ ຕີຫຍັງກະແດ້ງກິນເຂົ້າຊື່ໆ ມຶງຢ່າເວົ້າ ມັນຊິບາບ ໝາກກອກລາວປອກໃສ່ຫົວເຮົາອີກ. ຍ້ອນຍາພໍ່ ແຕ່ຊິແພງຍາພໍ່ກວ່າຫຼານເຈົ້າຂອງບາດນີ້. ໂອ້ຍ ຍາພໍ່ບໍ່ມີວຽກຫຍັງ ຕີໜັງກະແດ້ງກິນເຂົ້າ ກໍເລີຍວ່າ ມຶງຢ່າເວົ້າ ມັນຊິບາບ ຝ່າມືດັກກົກຫູເຮົາອີກບາດ. ເບິ່ງດູ ພໍເຮົາມາບວດ ມັນ ເຂົາເຈົ້າເອົາມາໃຫ້ຫັ້ນນະ ມັນຊຶ້ງເສຍເຫຼືອເກີນ ແບບວ່າ ອີ່ຫຍັງວະ ຄັນແມ່ນເຮົາດີໆ ແຕ່ກ່ອນບວດນະ ມັນຊິກວ່ານີ້ອີກ ເຂົ້າໃຈບໍ່? ອັນນີ້ເພາະວ່າກົກໂລກກິເລກ ປານຜີແຕ່ຊາກ ມັນມາບວດວ່າຢາກໃຫ້ເຂົາສັດທາເພິ່ນ. ເອີຍ ມື້ຮືແຕ່ເດິກໆ ຍາຄູເອີຍ ຄິດເອົາໂລດ ຍາຄູນັ່ງສະບາບຢູ່ນີ້ນະ ມີຢູ່ບໍ່ຜູ້ໃສ່ບາດດຸກ່ອນບວດ? ຂ້ອຍວ່າຢາກຫາຍາກ ແມ່ນບໍ່ຫຼວງພີ່? ເອີ ນັ້ນ ດີບໍ່ດີມີແຕ່ເວີນຢູ່ບໍ່ຈັກແຫຼະ ແມ່ນແລ້ວວະ. ບັດມາບວດ ເຂົາບໍ່ໃສ່ບາດ ໂອ້ຍ ຊິໃສ່ແຕ່ຫົວເຈົ້າຂອງຍັງບໍ່ເຄີຍໃສ່ເຂົາ. ເອີ ເພາະສະນັ້ນ ເຮົາກໍຄວນປະພຶດປະຕິບັດ ເປັນທີ່ຍອມຮັບຂອງເຂົາ ເຂົາຈັ່ງຊິໃສ່ໃຫ້ ເຂົາເຈົ້າ. ພະອາຈານມາເຫັນແລ້ວຊຶ້ງ ເຫັນເຂົາເຈົ້າເອົາອາຫານຫວານຄາວມາອຸປະຖຳເນາະ. ໂອ້ຍ ຄັນແມ່ນກູດີ ແຕ່ຄາວເປັນຄົນ ແຮ່ງຊິກວ່ານີ້ ບັດມາບວດຫັ້ນນະ ເຂົາແຮ່ງຊິສັດທາຫັ້ນນະ. ກໍເລີຍຊາບຊຶ້ງ ເອົາອາຫານຫວານຄາວມາໃຫ້ຫັ້ນນະ. ແນວກິນດີໆ ລູກເຂົາຍັງບໍ່ໄດ້ກິນຫັ້ນນະ ເຂົາເພິ່ນເອົາມາໃຫ້ພະນະ. ບາງເທື່ອຜິດກັນຍ້ອນພະ ເບິ່ງດູ ຄິດດີໆເດ້ຍາຄູເຮົາ ເອີ ເປັນໜີ້ເຂົາເຈົ້າເດ້. ແຕ່ວ່າພໍບວດມາບາດນີ້ ພໍປະພຶດປະຕິບັດມາ ໂອ້ ຊາບຊຶ້ງ ຄິດເຫັນເຂົາເຈົ້າກໍແຜ່ເມດຕາໃຫ້ເຂົາເຈົ້າ. ຄິດດີໆ ພັດຝັນເຫັນເຮົາຊະໄດ້ບັດຈຸນະພັດ. ມັນບໍ່ແຕ່ເທົ່ານັ້ນໄດ້ບາດນີ້. ຢູ່ມາ ຢູ່ມາ ຝຶກຫັດປະຕິບັດມາ ໄດ້ຮອດລົດບາດນີ້ຂ້ອຍ ເຂົາຊື້ລົດໃຫ້ ລົດພະອາຈານທີ່ໃຊ້ສອງຄັນ ເຂົາຊື້ຖວາຍ. ຈິບຫາຍ ກູເປັນຄົນ ກູຍັງບໍ່ເຄີຍຈ້າງລົດໃຫ້ພະເລີຍຫັ້ນນະ. ໂອ້ ບໍ່ຮູ້ເລີຍແຫຼະ ພະກໍຢູ່ສ່ວນຂອງພະແຫຼະ ແຕ່ກໍເຄີຍໄປສົ່ງພະຢູ່ ສົ່ງພະກໍເອົາມໍເຕີໄຊດອກ ຈັກລາວຊິຕົກຕາຍຍາມໃດ ອັນສົ່ງຫັ້ນກໍໄດ້ ກໍຍັງໄດ້ບຸນໄດ້ ຂ້ອຍກໍໄດ້. ເອົາ ເລົ່າສູ່ຟັງກໍໄດ້ ມາສົ່ງ ໄປສົ່ງພະ ຂ້ອຍກໍຂີ່ລົດໄປ ຂ້ອຍກໍຊິໄປບຸນຫັ້ນແຫຼ້ວ ບຸນຫັ້ນນະ ບຸນຜີບ້າຂ້ອຍຫັ້ນແຫຼະ ໄປຫາເຕັ້ນດິສໂກ້ຊື່ໆດອກ ບໍ່ໄດ້ສົນດອກ. ຂ້ອຍເຫັນຍາພໍ່ລາວພັດຍ່າງໄປ ມັນບ້ານຕໍ່ບ້ານເດ້ ແດດໆເນາະ ຫຼັງງອມໆດອກ ຍາພໍ່ເຖົ້າກໍໄດ້ ຖົງຍາມລາວກໍຈົນຂຽວເບິດລະ. ເຮົາກໍຈອດຈຶກລົດ ຍາພໍ່ຖາມແບບນັກເລງເລີຍ ເຮົາກໍນັກເລງຢູ່ແລ້ວ ຊິໄປໃສ ວ່າຊັ້ນ ເວົ້າຄືສ່ຽວເພິ່ນນີ້ ແລ້ວກູຊິໄປບ້ານ ອັນນີ້ເວົ້າກໍຄືໃຈຊິຂາດນີ້ ຜູ້ເຖົ້າເນາະ. ແລ້ວເຮົາກໍ ໄປໆໆ ໄປນຳຂ້ອຍນີ້ ເພິ່ນນະ ຂ້ອຍເພິ່ນໄດ້ເວົ້ານຳຍາພໍ່ກໍໄດ້ ຂ້ອຍກໍຊິໄປຄືກັນ. ໂອ້ ຍາພໍ່ດີໃຈບາດນີ້ ກູຊິບໍ່ໄດ້ຍ່າງແລ້ວ ລາວກໍວ່າ ລາວກໍໂກ້ຍຂຶ້ນລົດຂ້ອຍ ແລ້ວລົດບີດມັນໄດ້ສູງແທ້ໆເນາະ. ສັ່ນບືນໆ ຂຶ້ນມາກໍກອດແອວຂ້ອຍ ຕາສົ້ນເນາະ ຂ້ອຍກໍບິດແລ້ວບາດນີ້. ອ້າວ ໄດ້ດີແລ້ວບໍ່ຍາພໍ່? ອ້າວ ດີແລ້ວ ບິດແລ້ວ. ໂອ້ຍ ແມ່ນ ແງ່ແນ່ ຕາຍແນ່ໆໆໆ ແລ້ວລົດຂ້ອຍກໍຕາຍແນ່ ຕາຍແນ່ແລ້ວເວີຍ. ຍາພໍ່ລາວກອດຂ້ອຍ ຕົບຫຼັງຂ້ອຍບາດນີ້ ສັ່ນບືນໆ ຈອດໆໆ ລາວວ່າ. ເອ ຍາພໍ່ປວດຂີ້ບໍ່ວະ? ກໍເລີຍຈອດ ຈອດແລ້ວ ເປັນຫຍັງຍາພໍ່ປວດຂີ້ບໍ່? ຢ່າພາເວົ້າ ລາວວ່າ ມຶງແລ່ນຫັນໂພດ ກູຈົນບໍ່ໄດ້ຫັນໃຈ ລາວ. ລົງແລ້ວວ່າ ມຶງໄປຊະ ເພິ່ນວ່າ ກູຢ້ານຕົກຕາຍ ລາວວ່າ. ເອ ລາວຢ້ານເຮົາແລ່ນໄວ ເບິ່ງເຫື່ອມືລາວຈົນອອກ. ໄປໆ ຂ້ອຍບໍ່ແລ່ນໄວດອກບາດນີ້ ເຮົາຊິຄ່ອຍແລ່ນໄປ ປອກໆໆໆ ໄປວ່າ. ບໍ່ ລາວ ກູບໍ່ເຊື່ອມຶງດອກ ມຶງໄປໂລດ ລາວ ກູຊິຍ່າງໄປ ລາວວ່າ. ເອ ຍົວະແນວໃດກໍບໍ່ຂີ່ ອັນຍາພໍ່ນັ້ນກໍໄດ້. ເນາະ ບໍ່ຂີ່ກໍໄປ ເຮົາກໍໄດ້ ບໍ່ໄດ້ສົນ. ເບິ່ງດູ ອັນຂ້ອຍຈອດເອົາລາວນະ ຂ້ອຍໃຈດີເດ້ ຂ້ອຍບໍ່ໄດ້ຄິດຫຍັງດອກ ຄິດຢາກໃຫ້ລາວ ເຫັນລາວເມື່ອຍຫັ້ນນະ ລາວຍ່າງຫັ້ນນະ ເຮົາກໍຂີ່ຜູ້ດຽວຢູ່ແລ້ວຫັ້ນນະ ເອະ ລາວຂີ່ນຳກໍບໍ່ໄດ້ໜັກດອກ ມັນເບິດນ້ຳມັນສ່ຳເກົ່າຫັ້ນແຫຼະ ຄິດວ່າຕົວນີ້ ດຽວເອົາລາວໄປຫັ້ນນະ ກໍບໍ່ໄດ້ຮູ້ເດ້ວ່າມັນເປັນບຸນຫັ້ນນະ ເຂົ້າໃຈບໍ່? ແຕ່ຄິດດີຫັ້ນ ມັນເປັນບຸນ ເຂົ້າໃຈບໍ່? ຈິດໃຈມັນບໍລິສຸດໃນຂະນະນັ້ນ ເຂົ້າໃຈບໍ່? ລາວຂີ່ໄປຊິຮອດຫຼັກກິໂລຕາຍຫຍັງ ລາວກໍຂໍລົງ ລາວຢ້ານຕົກຕາຍ. ເຈົ້າຮູ້ບໍ່ ວ່າຂ້ອຍມາບວດນະ ມີແຕ່ຍ່າງ ບວດມາທຳອິດນະ ໄປທາງໃດກໍຍ່າງ ລົດເຂົາກໍບໍ່ຈັກຈອດເອົາ ຍາຄູ ພະບໍ່ແມ່ນຄົນ ມັນໃກ້ເຂົາບໍ່ໄດ້ເດ້. ວັນດີຄືນດີລາວຄິດ ຂ້ອຍກໍໄດ້ເຫັນຍາທ່ານເພິ່ນໄດ້ລົດເນາະ ຍາທ່ານໃຫຍ່ ເພິ່ນມາແຕ່ອາເມລິກາ. ໂອ້ຍ ລົດວີໂກ້ມັນຄືໂກ້ແທ້ເດ້ວະ ຈັກແສນຊາດເດ້ກູຊິໄດ້ ເພິ່ນວ່າ. ເລີຍຄິດວ່າ ໂອ້ ເຮົາກໍບໍ່ໄດ້ທຳບຸນເລື່ອງກ່ຽວກັບພວກນີ້ ມັນກໍຊິໄດ້ຢູ່ບໍ່? ບັດຄິດໄປເຫັນເດ້ບາດນີ້ ຄິດໄປເຫັນອັນເອົາຍາພໍ່ຊ້ອນເກືອບຕົກຕາຍຫັ້ນນະ ກໍຄິດຢາກຫົວເຈົ້າຂອງຢູ່ດອກ. ໂອ້ ມັນກໍບຸນພໍຂີ້ໝ້ຽງນີ້ບໍ ອັນຊິໄປໄດ້ລົດໜາແນວນີ້ ກໍເລີຍວ່າ ກໍເທົ່ານັ້ນແຫຼະ. ເຮັດແນວໃດ ມານອນມື້ນະ ໂຍມກໍໂທຫາ ອາຈານຢູ່ວັດຢູ່ບໍ? ເພິ່ນວ່າ ຢູ່ ຢູ່. ເຮັດຫຍັງ? ຊິມາສູ່ໄປເບິ່ງລົດ. ອ້າວ ລົດເປັນຫຍັງ? ລົດຄາຂີ້ຕົມບໍ? ກໍເລີຍ ບໍ່ ໄປຊື້ລົດ ຊື້ລົດໃຫ້ອາຈານ. ເຮີ ຝັນບໍ່ກູບາດນີ້ຫວາ? ເບິ່ງດູ ຄິດດີຊື່ໆ ມັນມາຮອດແລ້ວເດ້ຫັ້ນນະ. ອັນມໍເຕີໄຊຫ້າງເກືອບຍາພໍ່ຕົກຕາຍຫັ້ນ ຄັນແມ່ນຍາພໍ່ລາວຂີ່ຈົນຮອດພຸ້ນ ຢ້ານໄດ້ຮອດເລັກຊັດຢູ່. ອັນນີ້ລາວຂີ່ບໍ່ຮອດ ລາວຂໍລົງ ປານນັ້ນເພິ່ນຍັງໄດ້ຂີ່ລົດເບັນພຸ້ນ. ເບິ່ງດູ ຄັນແມ່ນລາວຂີ່ຮອດທີ່ຫັ້ນ ຢ້ານໄດ້ເລັກຊັດກວ່າອັນຢູ່ບໍ່ຈັກ. ເອ ຝັນບໍ່ວະກູ ເຈົ້າຂອງວ່າ. ບັດແລ້ວລາວພັດມາຮັບອີ່ຫຼີ ເອົ້າ ມາຮັບເຈົ້າຂອງ ມັນກໍ ໂອ້ ມັນຕື້ເບິດເລີຍ ຫົວນີ້ມັນຄືຝັນນະ. ຢິກເບິ່ງເຈົ້າຂອງນຳໜ້ານຳຕາ ມັນມຶນໆຫັ້ນນະ. ມັນແມ່ນບໍ່ວະ ກູຝັນບໍ່ວະ? ກາງເວັນເດ້ນີ້ວ່າ ເພິ່ນວ່າ ຝັນບໍ່ວະ? ໄປຮອດຮ້ານບາດນີ້ ອາຈານມັກຄັນໃດ? ເຮີ ຝັນສອງຕໍ່ແລ້ວກູບາດນີ້ວະ. ກໍເລີຍເອົາມາ ເອົາລົດມາຮອດວັດນີ້ ຂ້ອຍຍັງມຶນຢູ່ເດ້ ຂ້ອຍຍັງວ່າຂ້ອຍຝັນຢູ່ ບໍ່ຈັກຈະເຊື່ອ. ນອນຕື່ນຂຶ້ນມາກໍສ່ອງເບິ່ງ ວ່າ ວ່າ ກູຕື່ນຢູ່ ບິດຫູກໍເຈັບຢູ່ນີ້ນະ. ຢູ່ມາຈົນເປັນເດືອນ ເອີ ບໍ່ແມ່ນຝັນດອກ ອີ່ຫຼີເວີຍ ລົດກູອີ່ຫຼີ ເພິ່ນວ່າບາດ. ຕໍ່ມາມາຊື້ໃຫ້ອີກ ຄັນທີສອງອີກ. ຄັນໂຕນັ້ນມັນເຕ້ຍໂພດວ່າຊັ້ນ ຊື້ໃຫ້. ຂ້ອຍກໍໄດ້ຂີ່ມາເບິດລະບາດ ລົດອີ່ຫຍັງກໍໄດ້ຂີ່ລະບາດ. ຍ້ອນຫຍັງຫັ້ນ? ຍ້ອນມໍເຕີໄຊຫ້າງ ຍາພໍ່ເກືອບຕົກຕາຍ. ເຫັນບໍ່ບາດນີ້? ເຂົາກໍເກື້ອກູນຕໍ່ໄປບາດ. ແມ່ນບໍ່ ລູກສິດຂ້ອຍສາມສຳນັກລະ ໄດ້ສາມຄັນກໍຊື້ໃຫ້ ຊື້ໃຫ້ເປັນການສ່ວນຕົວໃດ໋. ເປັນການສ່ວນຕົວ ແລ້ວແຕ່ເຂົາເຈົ້າມອບໃຫ້ແລ້ວ ເຂົາເຈົ້າຈະຂາຍ ເຂົາເຈົ້າຈະເຂັນກໍແລ້ວແຕ່ ເປັນການສ່ວນຕົວ ເຂົາເຈົ້າຊິໃຊ້ໃນທາງທີ່ມັນເຫັນວ່າມັນເໝາະສົມ ມັນເປັນປະໂຫຍດ. ຕາມສຳນັກ ຊື້ຂີ້ດິນໃຫ້ພ້ອມອີກໄດ໋ຫັ້ນ ແຕ່ລະວັດຫັ້ນກໍໄດ້. ໃນວັດຄູບາແດງກໍຊື້ຂີ້ດິນໃຫ້ ຊື້ລົດໃຫ້, ໃນວັດຄູບາເສືອກໍຊື້ຂີ້ດິນໃຫ້ ຊື້ລົດໃຫ້ພ້ອມ, ວັດຄູບາສົມໃຈກໍຊື້ຂີ້ດິນໃຫ້ ຊື້ລົດໃຫ້ພ້ອມອີກຫັ້ນ. ຍັງວັດໃດອີກບາດເຮີ ເປັນຫຍັງລະ? ນັ້ນແຫຼະ ເຮົາເຄີຍໃຫ້ໄດ້ ມັນຈັ່ງມີ. ເຮົາເຄີຍໃຫ້ ຄັນບໍ່ເຄີຍໃຫ້ລະເຊີນດີ ມັນບໍ່ໄດ້ດອກ. ແຕ່ພໍ່ແມ່ເຮົາຍັງບໍ່ໃຫ້ເຮົາ ຍາດພີ່ນ້ອງເຮົາຍັງມີ ເຂົາກໍບໍ່ໄດ້ໃຫ້ເຈົ້າເດ້ ເຂົ້າໃຈບໍ່? ນັ້ນ ອັນນີ້ມາຈາກຜົນທີ່ເຮົາເຄີຍໃຫ້ ເຂົ້າໃຈບໍ່? ເຮົາເຄີຍໃຫ້ທານໄວ້ແຕ່ກີ້ ກໍມີຜູ້ຢາກໃຫ້ເຮົາ. ເດ້ ຂ້ອຍໄດ້ຕັ້ງໂຕໄດ້ຄັນນະ ຈອດຢາຍຢູ່ຫັ້ນເດ້. ເປັນຫຍັງລະ? ຂ້ອຍຍັງຊິຢາຍຕໍ່ໄປອີກຢູ່ເດ້ຫັ້ນນະ. ມີອີກສຳນັກຂຶ້ນມາ ຂ້ອຍກໍເອົາໃຫ້ ໃຫ້ເຂົາເຈົ້າໄປໃຊ້ ໃຫ້ມັນເກີດປະໂຫຍດ. ນັ້ນແຫຼະ ທານຄືການໃຫ້. ເປັນຫຍັງຈຶ່ງໃຫ້? ໃຫ້ເພື່ອຫຍັງ? ເພື່ອສັ່ງສົມຄຸນງາມຄວາມດີ ເປັນໂພຄະຊັບເດີ. ເພາະອາຈານເຮັດວຽກເຮັດງານເບິ່ງເດ້ ງານອາຈານນັ້ນ 10 ມື້ເນາະ ໄລ່ແລ້ວມັນມື້ໜຶ່ງ 10 ລ້ານພຸ້ນເດ້. ຄ່າອາຫານຫັ້ນນະ. ອາຈານຄືກຸ້ມຊະ ພະມາເປັນຮ້ອຍ ຫຼັກຮ້ອຍ ໂຍມກໍ 200-300 ບໍ່ໄດ້ໄປທາງໃດນີ້ ລ້ຽງເບິດທຸກຢ່າງ ເຂົ້ານ້ຳໂພຊະນະອາຫານ ຄືກຸ້ມຊະ ບໍ່ເຫັນຊິໄດ້ໄປຫາແຜ່ຫາເຮັດຊອງເລ່ຍໄລຜູ້ໃດຊະ ກໍຢູ່ຈັ່ງຊີ້ແຫຼະ. ທຳກິດຈະວັດຢູ່ນີ້ ໄຫວ້ພະສູດມົນຈະເລີນພາວະນາ ທຳມັນກໍຄຸ້ມຄອງຜູ້ຊົງທຳ ທຳໂມ ກຸໂລກະປັດຕະນະຕະທະທາລິທາລີ ເປັນທຳຊົງໄວ້ເຊິ່ງຜູ້ຊົງທຳຈາກການຕົກໄປສູ່ໂລກທີ່ຊົ່ວ. ທຳຊົງເຮົາແລ້ວ ເຂົ້າໃຈບໍ່? ທຳອິດນະ ເຮົາຫັດຊົງທຳ ພໍຊົງທຳໄດ້ແລ້ວ ທຳປະຊົງເຮົາ. ທຳອິດເຮົາຫັດຊົງສິນ ຕໍ່ມາສິນຊົງເຮົາ ເຂົ້າໃຈບໍ່? ອັນນີ້ຄືກັນ ເຮົາຫັດຊົງສິນຊົງທຳ ຕັ້ງແຕ່ຝຶກ ຕັ້ງແຕ່ເລື່ອງການໃຫ້ທານ ເກື້ອກູນໄປ ມັນກະມີຜົນ ບໍ່ເບິດຈັກເທື່ອ ເຮັດມາໄດ້ຕະຫຼອດ. ບາດນີ້ມາເຮັດຮອດພາຍໃນນີ້ ງານພາຍໃນນີ້ ຮູ້ບໍ່? ງານແຕ່ລະງານນີ້ເບິດ 10 ກວ່າລ້ານເດ້ ອາຈານເຮັດ 10 ວັນນີ້ນະ ເບິດ 10 ປາຍລ້ານເດ້ ຄ່າພັດຕາຫານນີ້. ເອົາໃຫ້ເຂົາໄປຊື້ອາຫານເທື່ອລະ 3 ລ້ານ 3 ລ້ານ 4 ລ້ານ ເບິດແຕ່ຄ່າອາຫານນີ້ກໍລວມ 10 ລ້ານແລ້ວ. ບາດນີ້ຖວາຍຄູບາອາຈານອີກເດ້ ບາດນີ້ມາປົກກຳອີກ ບໍ່ຕ່ຳກວ່າ 5 ລ້ານແຕ່ລະເທື່ອຫັ້ນເດ້. ເບິດ ຕ່ຳສຸດນະເບິດ 15 ລ້ານ ງານໜຶ່ງນີ້ ພະສ່ຳນີ້ນະ ປະມານສ່ຳນີ້ ຖ້າຫຼາຍກວ່ານີ້ກໍຕ້ອງຫຼາຍຂຶ້ນໄປອີກນະ. ແຕ່ກໍກຸ້ມ ເຫັນບໍ່? ຍ້ອນຫຍັງລະ? ກໍຍ້ອນທຳຊົງຫັ້ນແຫຼ້ວ. ເຮົາກໍຊິເຄີຍໃຫ້ຫັ້ນແຫຼະ ແລ້ວກໍຄົນກໍມາໃຫ້ເຮົາ ແລ້ວກໍມີຍາດໂຍມຜູ້ເຂົາເຈົ້າຫູດີຕາແຈ້ງ ຜູ້ເຂົາເຈົ້າເຂົ້າໃຈ ເຂົາເຈົ້າກໍຄອຍຊັບພອດຄ່າອາຫານຫວານຄາວ ມັນກໍພໍຢູ່ໄດ້ ເຫັນບໍ່? ກໍບໍ່ຕ້ອງເດືອດຮ້ອນ ໄປຫາແຜ່ຫາເລ່ຍໄລອີ່ຫຍັງ ກໍຊິຄອຍຈັດໄປຈັ່ງຊີ້ ເກີດຈາກຜົນການໃຫ້ທານຂອງເຮົາ. ຢ້ານກະເຂົາເຈົ້າໃຫ້ມາ ມັນເຫຼືອ ງານນີ້ກໍເອົາໄວ້ຕໍ່ງານໜ້າ. ເພາະພະອາຈານກໍບໍ່ຄ່ອຍໄດ້ໄປໃສ ບໍ່ໄດ້ຄ່ອຍມີງານອີເວັນ ມີງານອີເວັນຫຍັງ ອີເວັນບໍ ຫຼືອີເວັນ ອີເວັນເນາະ ໂຍມເຂົາເອີ້ນອີເວັນເນາະ ງານກິດນິມົນຫັ້ນນາ. ບໍ່ຄ່ອຍມີດອກ ຢູ່ວັດນີ້ກໍຢູ່ຈັ່ງຊີ້ແຫຼະ. ແຕ່ກໍໃຄແດ່ແຕ່ສັນເທື່ອດຽວ. ແຕ່ຜູ້ໃດເຄີຍສັນສອງເທື່ອກໍຫຍຸ້ງຢູ່ໃນຫົວຫຍອງຢູ່ໃນຍາຄູເຮົາເນາະ. ມື້ນີ້ພະອາຈານກໍບໍ່ໄດ້ສັນເຂົ້າຊ້ຳ ສັນເຝີໄປສະຫວັນ ແລ້ວກະມັນເລີຍເວລາແລ້ວກະໄປສັນເຝີ. ພໍມີແຮງທ້ອງກໍແລ້ວ. ນັ້ນແຫຼະ ສັນກໍສັນເທື່ອດຽວ. ສະນັ້ນ ບຸກຄົນຜູ້ທີ່ເຄີຍໃຫ້ທານໄວ້ ເຂົາກໍມີໂພຄະຊັບ. ຖ້າໄດ້ໃຫ້ທານໄວ້ຫັ້ນນະ ຖ້າເຂົາບໍ່ໄດ້ໃຫ້ທານໄວ້ ເຂົາກໍບໍ່ມີໂພຄະຊັບເດ້. ຕໍ່ໃຫ້ເຂົາອອກມາບວດໃນບໍວອນສາສະໜາ ເຂົາກໍອຶດຄືເກົ່າ. ຜ້າສະບົງຈີວອນກໍໄດ້ຂໍງໍ້ຂໍງອນເຂົາໃຊ້ ນັບແຕ່ບາດ ຈັ່ງໄດ້ໃຊ້. ໃນພະເຮົາກໍໄດ້ໃຫ້ໄດ້ ມັນຈັ່ງມີຂະໜາດ ຄັນບໍ່ໃຫ້ກໍເຊີນ. ແຕ່ວ່າຄັນເຮົາເຂົ້າໃຈຈຸດນີ້ ເຮົາຊິຢາກທຳດອກ. ພະອາຈານກໍບໍ່ແຕກຕ່າງຫຍັງກັບພວກເຮົາ ເປັນຄົນດິບໆຄືກັນ ອອກມາບວດນະ ມາໂຕເປົ່າ ແຕ່ມັນຄືຕ່າງກັນ. ສຸຄົນສຸກິນເຂົ້າ ພາສາຊ່າງມາຕ່າງ, ສຸຄົນສຸອາບນ້ຳ ຊ່າງມາກ້ຽງລື່ນກັນ. ບຸນໄດ໋ນີ້ ເຂົ້າໃຈບໍ່? ພວກທ່ານກໍອອກມາມືເປົ່າ, ພະອາຈານກໍອອກມາມືເປົ່າ. ບໍ່ແມ່ນວ່າອາຈານມີບາລະມີແຕ່ຕອນນີ້ເດ້, ແຕ່ບວດພຸ້ນ, ແຕ່ພັນສາແລກກໍຍັງວ່າ ໄຫ້ມາຕາພຶດເລີຍ. ຈັດງານມາແຕ່ພັນສາແລກຈົນຮອດ 25 ປີ. ເຫັນບໍ່? ບໍ່ແມ່ນວ່າເຮົາຢູ່ດົນແລ້ວເຮົາຈັ່ງມີບາລະມີ, ບໍ່ແມ່ນ. ແຕ່ມື້ບວດມາໂລດ, ຖ້າເຮົາມີຄວາມເສຍສະຫຼະຫັ້ນນະ, ເຮັດດ້ວຍໃຈ ແທ້ໆນະ ມັນມີບາລະມີນະ ເຂົ້າໃຈບໍ່? ບໍ່ໄດ້ເອົາໄປສ້າງຮັ່ງຄູນມີໃຫ້ຍາດພີ່ນ້ອງຜ່ອງພັນເດ້ ອາຈານ. ບໍ່ມີຫຍັງ ໄປເບິ່ງເຮືອນແມ່ພະອາຈານຕອບຂອບຢູ່ ຄືຖຽງນານີ້ ຍາຄູມາເຂົ້າຄ່ຳ ອາຈານພາໄປເບິ່ງແລ້ວ. ບໍ່ ແມ່ອາຈານກໍນອນຮ້ອນຢູ່ຫັ້ນແຫຼ້ວ. ໂຍມກໍຊື້ແອມາໃຫ້ຂ້ອຍສອງໜ່ວຍພຸ້ນ ໃຫ້ຂ້ອຍຕິດ. ຂ້ອຍວ່າ ເອີ ບັດນັ້ນຈັ່ງຊິຕິດ ບັດນີ້ຈັ່ງຊິຕິດ ກໍບໍ່ໄດ້ຕິດຊ້ຳ. ດຽວນີ້ກໍຍັງນອນຮ້ອນຄືເກົ່າ. ເປັນຫຍັງຈັ່ງບໍ່ຕິດ? ບໍ່ ແມ່ຂ້ອຍຍັງຮ້ອນຢູ່. ຂ້ອຍກໍຢາກເມືອຕິດໃຫ້ແມ່ຂ້ອຍກ່ອນ ຂ້ອຍຈັ່ງຊິນອນແອ. ຄັນຂ້ອຍບໍ່ມີແມ່ ຂ້ອຍກໍບໍ່ມີວັນນີ້ດອກ. ນັ້ນເດ້ ອາດຕະມາກໍໃຫ້ເອື້ອຍຈ່າວຂາຍນາເພິ່ນ ຄັນໄດ້ຂາຍນາແລ້ວຈັ່ງຊິເຮັດໃຫ້ເພິ່ນ ເຮັດເຮືອນໃຫ້ເພິ່ນໃໝ່ເດ້. ເລີຍເຈົ້າຂອງກໍທົນນອນຮ້ອນຕໍ່ໄປ. ແມ່ເຮົາກໍຍັງຮ້ອນຢູ່ຫັ້ນເດ້ຊະ. ເຮົາກໍນອນຢູ່ຕໍ່ໄປ ນັ້ນແຫຼະ. ແຕ່ວ່າເລື່ອງເສຍສະຫຼະນີ້ ເກື້ອກູນ ທຳທຸກຢ່າງ ອາຈານ ທີ່ເປັນປະໂຫຍດ ເຂົ້າໃຈບໍ່? ຫັ້ນເດ້ ມັນກໍຈັ່ງມີບາລະມີ ເຂົ້າໃຈບໍ່? ແຕ່ພະສົງບາງຮູບບາງອົງ ເຂົາເຈົ້າກໍບໍ່ໄດ້ສົນນະ ໃນການສ້າງບາລະມີຫັ້ນນະ. ແຕ່ມັນກໍບໍ່ມີແລ້ວ ຄັນເຮົາບໍ່ສ້າງ ກໍສ່ຳນັ້ນ. ເພາະສະນັ້ນ ພວກເຮົາຢ່າຂີ້ກຽດຂີ້ຄ້ານຂະໜາດ ມີຄວາມເສຍສະຫຼະເອື້ອເຟື້ອ. ໃນພົບນີ້ບໍ່ປານໃດດອກ ພົບຂ້າງໜ້າພວກເຮົາຊິເດີນຕໍ່ໄປ ຖ້າເຮົາຍັງບໍ່ສິ້ນອາສະວະໃນວັດຕະສົງສານຍາວນານເລີຍແຫຼະ ເຮົາຊິລຳບາກ ເຂົ້າໃຈບໍ່? ເພາະສະນັ້ນ ເຜື່ອເໜືອໃຫ້ຕົກໃຕ້ເບິດແຮງ ພໍດີຖ້າຟ້າບໍ່ເຂົ້າ ຟັນເຈີ້ມໄວ້ແຕ່ໄກ ສັ່ງສົມໄວ້ ເກັບເລັກປະສົມໜ້ອຍໄວ້. ຫັດຝຶກໃນການເສຍສະຫຼະໃຫ້ທານ ຖ້າຢາກມີໂພຄະຊັບນະ ການໃຫ້ທານ ມັນມາຈາກການໃຫ້ ຊັບ ໂພຄະຊັບຊຸມໝູ່ນີ້ ບໍ່ວ່າຊິເປັນພະ ເປັນເນນ ແມ່ຂາວແມ່ຊີ ເປັນຄົນທຳມະດາ ພວກເຂົາເຈົ້າລ່ຳລວຍ ເຂົາເຈົ້າເຄີຍສັ່ງສົມບາລະມີທານມາບໍ່ໜ້ອຍເດ້. ເພິ່ນຈະແບ່ງກິນແບ່ງທານ. ທີ່ແນ່ໆກະ ມັນກະເປັນຈຸດກໍ່ເກີດຄຸນງາມຄວາມດີເບື້ອງຕົ້ນແຫຼະ ຄິດຊິໃຫ້ຫັ້ນນະ. ບາດນີ້ເລີຍທານຂຶ້ນໄປຫັ້ນອີກ ກະມີສິນອີກ. ການໃຫ້ທານກະຍັງຊິຕົກນະລົກໄດ້ຢູ່. ນະລົກຍັງລໍຢູ່. ມັນກະເປັນຄຸນງາມຄວາມດີອີກຂັ້ນໜຶ່ງ ແຕ່ວ່າມັນກະຕ້ອງພັດທະນາຂຶ້ນກວ່າຫັ້ນອີກ. ເພາະທານນີ້ຈິດໃຈກະຍັງຕ່ຳຢູ່ ຍັງຊິໂກດ ຍັງຊິກຽດ ຍັງຊິຄຽດ ຍັງຊິຊັງ ຍັງຊິໂລບ ຍັງຊິລັກຂອງເຂົາໄດ້ຢູ່ ການໃຫ້ທານຫັ້ນນະ. ເພາະສະນັ້ນເໜືອທານຍັງມີອີກ ສິນ ຮັກສາສິນ. ສິນຫຍັງລະ? ສິນຫ້ານີ້ແຫຼະ. ຫ້າຂໍ້ ຈຳໄດ້ຢູ່ບໍ່ໂຍມ? ພໍອອກຂາວຊຸມມື້ນີ້ ຈັກກໍມີແຕ່ສິນສອງກໍບໍ່ຈັກ. ຊຸມເຈົ້າວ່າສິນຫ້າ ຊຸມເຈົ້າຄົບບໍ່? ອາຈານເບິ່ງບໍ່ຄົບ. ເດີ ຊິໄລ່ໃຫ້ຟັງ. ໜຶ່ງ ປານາຕິບາດ ຂ້າສັດຢູ່ບໍ່? ນັບບໍ່ຖ້ວນ ແມ່ນບໍ່? ຍຸງຮີ້ນ ບໍ່ໄດ້ຍັງ ຢ່າວ່າແຕ່ສັດທີ່ກິນເປັນເລີຍ ກິນບໍ່ໄດ້ກໍຂ້າ. ເຫັນເນາະ. ອະທິນນາ ຖືເອົາສິ່ງຂອງທີ່ເຂົາບໍ່ໄດ້ໃຫ້ ກໍຂາດຈາກສິນຫັ້ນ ເພິ່ນເອີ້ນວ່າລັກ ອັນນີ້ຄັບ. ກາເມ ອັນນີ້ກະລ່ວງລ້ຳກ້ຳເກີນທາງປະເວນີ ນອກໃຈລູກໃຈຜົວໃຈເມຍຫັ້ນແຫຼະ. ຕໍ່ມາອີກ ມຸສາ ເວົ້າຂີ້ຕົວະເດ້ ມື້ໜຶ່ງບໍ່ໄດ້ຕົວະຊິຢູ່ໄດ້ບໍ່ ບາງຄົນກໍໄດ້. ຍ່າງໄປນຳໝູ່ດີໆ ກໍເຕັ້ນດອງງູ ພັດວ່າ ພັດມ່ວນຊະໄດ້ຫັ້ນນະ ແນວເພິ່ນຊິບາບຫັ້ນນະ. ເຫັນບໍ່ ຕົວະຫັ້ນນະ ເວົ້າບໍ່ຈິງ. ຕໍ່ມາອີກ ສຸລາເມໄລ ໄອ້ຕົວນີ້ແຫຼະ ສຸລາເມລະຍະມັດຊະ ເຫັນບໍ່? ສຸລະ ແປວ່າກ້າ ເຮົາວ່າສຸລາ ເຂົາແປວ່າເຫຼົ້າຫັ້ນນະ ສຸລະ ແປວ່າກ້າ ມັນເມົາເຂົາແລ້ວມັນກ້າໃຈຫັ້ນນະ ເຂົ້າໃຈບໍ່? ເມໄລ ເມໄລກໍເປັນນ້ຳໝັກຊະນິດໜຶ່ງອີກ ເຖິງມັນເປັນວາຍເປັນຫຍັງຫັ້ນແຫຼະ ຈາກຜົນລະໄມ້ ເຊິ່ງມັນມີກົດຂອງແອລກໍຮໍຢູ່ຫັ້ນນະ ກິນເຂົ້າໄປໃຫ້ມຶນໃຫ້ເມົາຫັ້ນນະ ພວກເຫຼົ້າທີ່ບໍ່ເມົາໜັກຂຶ້ນມາ ເຫຼົ້າໂທຫຍັງຂຶ້ນມາຈັ່ງຊີ້ ຫຼືວ່ານ້ຳໝັກ ນ້ຳຫຍັງຕ່າງໆນະ. ບາດນີ້ມັດຊະ ຂອງເມົາ ນີ້ ອັນສູບຢາຫັ້ນເດ້ ປົກໆຢູ່ຫັ້ນເດ້ ຫັ້ນແລ້ວ ເມົາໜ້ອຍແຕ່ເມົານານ ສູບແຕ່ນ້ອຍຈົນຕາຍກໍບໍ່ເຊົາ ນັ້ນມັດຊະ ຕອນນັ້ນນະ ເຫັນບໍ່? ແຕ່ວ່າສິນຫ້າຊຸມເຈົ້າຊິຄົບນະ ແມ່ອອກກໍຄ້ຽວໝາກກຶບ ມອມກັບຫັ້ນເດ້ ມັດຊະອີກ ເມົາຄືກັນເດ້ ອັນໝາກ ມັນກໍມີຢານຳຢູ່ເນາະ ແມ່ນບໍ່? ໂອ້ຍ ຄັນຊິເວົ້າພວກສູບຢາກັບພວກຄ້ຽວໝາກ ຈັກແມ່ນໂງ່ຫຼືສະຫຼາດ. ຜູ້ສູບຢາກໍອົມເອົາຄວັນຊື່ໆ ແລ້ວກໍພົ່ນຖິ້ມ ບໍ່ໄດ້ກິນຊ້ຳ. ຜູ້ຄ້ຽວໝາກກໍຫຍ້ຳແລ້ວປະຖົມຖິ້ມ ກໍບໍ່ໄດ້ກິນຈັກກຶກ ອັນນັ້ນກໍໄດ້. ຈັກຈັ່ງໃດເນາະ ເຂົາຕິດຫັ້ນນະ. ແລະເມົາໜ້ອຍແຕ່ເມົານານ ນີ້ເດ້ ສິນຫ້າ ຕ້ອງຮັກສາແມ້ ຮັກສາສິນຫ້າໃຫ້ມັນຄົບ. ອານິສົງມາກມາຍເລີຍນະ ເຂົ້າໃຈບໍ່? ຍ້ອນວ່າຄົນຂາດສິນນັ້ນແຫຼະ ມັນຈຶ່ງບຽດບຽນກັນຊຸມື້ນີ້ນະ ລັກເລັກຂະໂມຍນ້ອຍ ຢູ່ຍາກແລ້ວໃນບ້ານໃນເຮືອນ. ຂະໜາດຄົນເຮືອນດຽວກັນຍັງໄວ້ໃຈກັນບໍ່ໄດ້ ຜົວກັບເມຍຍັງໄວ້ໃຈກັນບໍ່ໄດ້ ລູກກັບພໍ່ແມ່ກໍຍັງໄວ້ໃຈກັນບໍ່ໄດ້ເລີຍບາດນີ້. ເປັນຫຍັງລະ? ຂາດສິນ ບ້ານເມືອງຂາດລະບຽບວິໄນ. ມີແຕ່ຂີ້ລັກນັກຂະໂມຍເຕັມບ້ານເຕັມເມືອງ ໄວ້ໃຈກັນກໍບໍ່ໄດ້ບາດ ຍ້ອນວ່າຄົນຂາດສິນ. ນັ້ນ ຄັນມີສິນແລ້ວມັນກໍເຢັນຂຶ້ນມາລະດັບໜຶ່ງ. ເພາະຫຍັງວ່າ ສີເລນະສຸຄະຕິງຢັນຕິ ຄົນຊິໄປສູ່ສຸຄະຕິເພາະສິນ. ສຸຄະຕິນະບໍ່ແມ່ນຕາຍເດ້. ສຸ ແປວ່າດີ ແປວ່າງາມ ແປວ່າງ່າຍ ສະດວກສະບາຍ. ຄະຕິ ແປວ່າໄປ. ຄົນຊິໄປດີ ໄປງາມ ໄປງ່າຍ ໄປສະດວກສະບາຍເພາະສິນ. ສີເລນະໂພຄະສຳປະທາ ຄົນຊິມີໂພຄະຊັບສົມບັດເພາະສິນ. ຖ້າຂາດສິນແລ້ວຊິບຫາຍໂລດແລ້ວ. ສັງເກດບໍ່ ຜົວເມຍເອົາກັນໃໝ່ໆ ເຂົາເຈົ້າຊື່ຕົງຕໍ່ກັນ ເຂົາເຈົ້າບໍ່ຜິດສິນຫັ້ນນະ. ໂພຄະຊັບເຂົາເຈົ້າມີໄວໃດ ໄດ້ເງິນໜ້ອຍໜຶ່ງກໍໄປອ້າງເມຍລະເວີຍ ຢ້ານເມຍບໍ່ຍອມ. ໄດ້ເງິນມາເທົ່າໃດກໍໃຫ້ເມຍເບິດ ບໍ່ໄດ້ຂໍເອົາ. ເພິ່ນຍັງມີສິນ. ບາດເພິ່ນຜິດສິນເດ້ບາດນີ້ ເພິ່ນມີກິກມີກັກເດ້ບາດນີ້ ເພິ່ນຊິຕົວະເມຍເພິ່ນ. ສົມມຸດວ່າໄປຮັບຈ້າງ ໄດ້ເງິນມາ 10,000 ບາດ ເພິ່ນກໍຕົວະເມຍເພິ່ນວ່າໄດ້ 8,000 ຫຼືວ່າໄດ້ 9,000 ເພິ່ນຊິຕົວະເອົາໄວ້ 1,000 ອວຍໄວ້ອຸບອິບຫັ້ນນະ. ແຕ່ພໍເພິ່ນຜິດສິນໜັກໆ ບາດນີ້ ຕົວະທັງເບິດເລີຍບາດນີ້. ບໍ່ໄດ້ເພິ່ນວ່າ ແຮ່ ໂພຄະຊັບມັນກໍຫາຍເນາະ. ໜັກໆເຂົ້າໄປເຮັດເຮືອນເຮັດຊານໃຫ້ເມຍນ້ອຍເພິ່ນແລ້ວບາດນີ້ ເບິດຄັກບາດນີ້ ຜິດສິນແຮງບາດນີ້ ວິບັດໄປເບິດເລີຍ. ນັ້ນແຫຼະ ສັງກະລີຊຸມນີ້ເຂົາເຈົ້າກໍເຄີຍຜິດສິນຢູ່ບໍ່? ເຄີຍມີເມຍ ເຄີຍຕົວະເມຍຢູ່ບໍ່? ບໍ່ຕົວະດອກ ຄັນບໍ່ຈຳເປັນ ແມ່ນບໍ່? ຫັ້ນແຫຼະ ຜິດສິນເພິ່ນນະ ວິບັດເລີຍ. ສີເລນະໂພຄະສຳປະທາ ຄົນຊິມີໂພຄະຊັບສົມບັດເພາະສິນ. ສີເລນະນິບພຸຕິງຢັນຕິ ຄົນຊິໄປສູ່ນິບພານເພາະສິນ ຫຼືວ່ານິບພຸຕານິບພຸຕິງ ແປວ່າເຢັນ. ນິບພຸຕານິບພຸຕິງ ແປວ່າເຢັນ. ຄົນຊິເຢັນຈິດເຢັນໃຈຫັ້ນນະ ເພາະສິນ. ຄັນພໍ່ແມ່ມີສິນກໍເຢັນລູກ, ລູກມີສິນກໍເຢັນພໍ່ເຢັນແມ່, ພະມີສິນກໍເຢັນຮອດຍາດຮອດໂຍມ. ເບິ່ງດູ ມັນຊິເຢັນ. ບ້ານເມືອງມີສິນ ມັນກໍເຢັນ. ມັນສຸຄະຕິ ສຸຄະຕິ. ອັນນີ້ມັນຊິເຢັນບໍ່? ມັນທຸກຄະຕິ. ທຸກ ມັນຜິດສິນ ດຽວເບິ່ງຜູ້ໃດກໍເປັນຕາຢ້ານເດ້ບາດນີ້. ນັ້ນ ເພາະສະນັ້ນ ຮັກສາສິນ ຂະຫຍັບຂຶ້ນມາອີກ. ຕໍ່ມາອີກ ພາວະນາ. ພາວະນານີ້ ບຸນມັນເໜືອກວ່າການຮັກສາສິນອີກ ເຂົ້າໃຈບໍ່? ທານ ສິນ ພາວະນາ. ພາວະນາຄືຫຍັງລະ? ຄືທຳໃຫ້ມັນເກີດ ໃຫ້ມັນມີ ໃຫ້ມັນດີ ໃຫ້ມັນງາມ. ນີ້ແຫຼະການຈະເລີນພາວະນານີ້ ອົບຮົມຈິດໃຈຫັ້ນນະ ໃຫ້ມັນສະຫງົບ. ມັນໄດ້ບຸນຫຼາຍກວ່າອັນທານກວ່າສິນອີກ. ຖ້າພະເຮັດສິນ ສະມາທິ ປັນຍາ ຖ້າພະເພິ່ນຂ້າມລ່ວງໂຕທານເດ້ ຖ້າພະຫັ້ນ ເພາະວ່າມັນເລີຍທານໄປແລ້ວນະ ມັນຈົນອອກມາຈົນບໍ່ເອົາແລ້ວຫັ້ນນະ ເຫັນບໍ່? ຄັນເພິ່ນບໍ່ທານ ເພິ່ນກໍບໍ່ມາບວດແລ້ວ ຍາຄູຊຸມມື້ນີ້ ເພິ່ນກໍຫາຍາດນຳເຂົາແລ້ວນີ້ເນາະ ຫາເອົາລູກເອົາເມຍແລ້ວເວີຍ ແມ່ນແຕ່ວ່າ ນີ້ກໍຈັກວ່າຢາກສິກໄປຍາດນຳເຂົາຢູ່ບໍ່ຈັກນະ ເດີ. ສີນ ສະມາທິ ປັນຍາ ຖ້າເປັນພະນະ ເທົ່ານັ້ນເປັນພະຜູ້ມີສິນ ຮັກສາສິນ ຂີ້ລ້າຍຖ່າຍເປ້ອີ່ຫຼີ ຂີ້ຄ້ານກິນແລ້ວກໍນອນ ຮັກສາສິນໃຫ້ດີ ຍາຄູເຮົານີ້ນະ ເຫຼືອເຟືອໄດ໋ ຄັນສິນດີຫັ້ນນະ ຫອມທວນລົມໄດ໋ ຫອມຮອດເທວະໂລກພຸ້ນແລ້ວ ຄັນມີສິນຫັ້ນນະ ທ່ານຍັງວ່າ ເປັນສະຕີບໍ່ມີສິນກໍສິ້ນສວຍ ບຸລຸດດ້ວຍບໍ່ມີສິນກໍສິ້ນສີ ພະພິກຂຸສາມະເນນສີ່ ບໍ່ມີສິນກໍສິ້ນດີ. ສິນມັນເປັນຮາກແກ້ວຂອງພະສາສະໜາ. ໄອ້ຕົ້ນໄມ້ເນາະ ຕັດງ່າມັນອອກ ຕັດກ້ານຮານກິ່ງອອກເບິດ ຈົນເຫຼືອແຕ່ຕໍ ມັນບໍ່ໄດ້ຕາຍເດ້ ຕົ້ນໄມ້ຫັ້ນ ມັນຍັງມີຮາກແກ້ວມັນຢູ່ ມັນຍັງຊິປົ່ງຂຶ້ນຢູ່ເດ້ຫັ້ນນະ ເຫັນບໍ່? ອັນນີ້ກໍເຊັ່ນກັນ ສິນ ວິໄນ ເປັນຮາກແກ້ວຂອງສາສະໜາ. ພຸດທະເຈົ້າວ່າ ພະສູດເລາະເລືອນ ພະອະພິທຳຫາຍໄປ ພະວິໄນຍັງຢູ່ ສາສະໜາຍັງຢູ່. ເພາະນັ້ນ ເລີ່ມຕົ້ນເລີຍເຂົ້າມາ ຕ້ອງຮັກສາສິນໃຫ້ດີ ພະເຮົາ. ສົມມຸດວ່າເຮົາຂີ້ຄ້ານນີ້ແຫຼະ ປະຕິບັດກໍໄດ້ ເຮັດຫຍັງກໍບໍ່ເອົາເວີຍ ເອົ້າ ກິນແຕ່ນອນ ກໍຮັກສາສິນໃຫ້ດີຊະ ກໍໄດ້ດີຂັ້ນໜຶ່ງເດ້ ເຂົ້າໃຈບໍ່? ຮັກສາສິນໃຫ້ດີນະ. ນັ້ນນະ ແຕ່ຖ້າຢາກໃຫ້ມັນເພີ່ມຂຶ້ນໄປອີກ ບາດນີ້ຕ້ອງຈະເລີນສະມາທິພາວະນາ ພະນີ້ນະ. ເພາະຫຍັງ? ຖ້າເຮົາປະຕິບັດຈະເລີນພາວະນານີ້ນະ ຈິດໃຈເຮົາສະຫງົບເປັນສະມາທິ ມັນຊິເພີ່ມສັດທາເລີຍ ພອກພູນສັດທາໃຫ້ມາກເລີຍ. ບຸນກຸສົນມັນຊິເກີດຂຶ້ນສູ່ຈິດສູ່ໃຈ. ຖ້າຫາກວ່າເອົາແຕ່ທຳຮັກສາສິນທຳມະດາຊື່ໆນີ້ ຈັກໜ້ອຍກະ ມັນບໍ່ມີເຄື່ອງຢູ່ຂອງຈິດເນາະ ຈັກໜ້ອຍກະຢາກສິກແຫຼະບາດນີ້ ຮ່ວນແລ້ວບາດນີ້ ຢູ່ບໍ່ໄດ້. ແຕ່ວ່າຄັນໄດ້ຈະເລີນສະມາທິພາວະນາ ຈິດໃຈສະຫງົບເປັນສະມາທິ ພົບຄວາມສຸກ ມັນມີເຄື່ອງຢູ່ເດ້ ມີເຄື່ອງຕໍ່ລອງ ມັນບໍ່ຢາກສິກເດ້. ແທນທີ່ຢາກສິກ ມັນກໍມີເຄື່ອງຕໍ່ລອງຂອງມັນ ຄັນພົບຄວາມສຸກ ນັ້ນ ກໍເລື່ອງຢາກສິກ ຈັກຊິສິກໄປຫຍັງເນາະ ລຳບາກແທ້ເນາະ ຄັນຊິມອງເບິ່ງ ມາຢູ່ໃນນີ້ ອາຈານວ່າ ໂອ້ ມັນສຸດຍອດ ແລະ ມັນມີຄວາມສຸກແທ້ໆ. ພະພຸດທະເຈົ້າເພິ່ນວາງໄອ້ລະບົບສາສະໜາໄວ້ ເປັນສັງຄົມ ເປັນຕົ້ນແບບທີ່ດີເລີຍຫັ້ນນະ ຂໍ້ປະພຶດປະຕິບັດ ບໍ່ບຽດບຽນໃຜ. ຄິດເບິ່ງວ່າ ເຮົາເປັນຄົນດິບໆ ບວດເຂົ້າມາຫັ້ນນະ ແຕ່ຫົວໂລ້ນຫົ່ມເຫຼືອງຊື່ໆເຂົ້າມາ ເຂົາເອົາໃຫ້ກິນຟຣີເບິດເລີຍ. ເອົາຕິ ບໍ່ທັນຮູ້ສິນຈັກໂຕຊ້ຳນະ ແຕ່ຫົວໂລ້ນນີ້ຫົ່ມເຫຼືອງໆນີ້ນະ ມານີ້ ເອົາມາເຄນໃສ່ຍົກແຖວເກົ້າເທົ້າໃສ່ຫົວໃຫ້ ເບິ່ງດູ ບໍ່ແມ່ນເອົາມາໃຫ້ຊື່ໆ ໄດ້ເຄນໃຫ້ພ້ອມໄດ໋ດຽວນີ້. ຄັນແມ່ນຄົນທຳມະດາເຂົາກໍດຶກໃຫ້ແລ້ວເນາະ ເອົ້າ ແມ່ນບໍ່? ອັນນີ້ພັດຍົກໃສ່ຫົວ ສາທຸ ເພິ່ນວ່າ ເຮັດກະເຮັດແຊບໆ ສັນຫຼາຍໆແດ່ເດີຂ້ານ້ອຍ ເພິ່ນວ່າ. ຕ້ອງປົດຜ້າເຫຼືອງອອກໄປແມຫັ້ນ ມັນຄືສະແຕກຫຼາຍແທ້ ເພິ່ນວ່າເດ້ ແມ່ນບໍ່ສັງກະລີ? ນັ້ນ ຂະໜາດບໍ່ທັນມີຫຍັງເດ້ຫັ້ນນະ ແຕ່ຫົວໂລ້ນຫົ່ມເຫຼືອງຊື່ໆນະ. ໂອ້ ຖ້າເຮົາປະຕິບັດໃຫ້ມັນປະເສີດຂຶ້ນກວ່າຫັ້ນຊິສ່ຳໃດຫັ້ນນະ. ສະນັ້ນເຊົາ ພາກັນບວດຈັ່ງຊີ້ແຫຼະ ຮັກສາສາສະໜາ ປະພຶດຄຸນງາມຄວາມດີສືບຕໍ່ໄປ. ສິ່ງອອກໄປຫຍັງ ຈັກໜ້ອຍກໍຕາຍ. ຫາຢູ່ຫາກິນ ໂອ້ຍ ບໍ່ແມ່ນງ່າຍເລີຍ. ຜູ້ໃດຊິສິກໄດ້ ຊິເວົ້າໄວ້ກ່ອນ. ຜູ້ໃດຊິສິກໃນນີ້ ຖ່າຍຮູບໄວ້ໂລດ ຕອນຍັງບວດຢູ່ນີ້ ຖ່າຍຮູບໄວ້. ສິກອອກໄປເດືອນໜຶ່ງແລ້ວ ຖ່າຍຮູບເອົາມາແລໃສ່ກັນເບິ່ງ ມັນຊິເປັນຕາເບິ່ງຢູ່ບໍ່ ຕອນເປັນຄົນກັບຕອນເປັນພະ? ຫາຢູ່ຫາກິນ ໂອ້ຍ ຈິດຂອງເຮົາມັນກໍຊິໄດ້ທຳບາບຫັ້ນນະ. ລາງເທື່ອກໍຊິລັກເນາະ ບໍ່ມີຄົນເຫັນ ມີໂອກາດກໍຕ້ອງລັກເດ້ ແມ່ນບໍ່? ລາງເທື່ອກໍຊິໂກງເອົາຫັ້ນນະ ເຂົ້າໃຈບໍ່? ເຫັນບໍ່? ບຽດບຽນກັນ ທັງຕົງແລ້ວກໍທັງອ້ອມຫັ້ນນະ. ຫາຢູ່ຫາກິນນີ້ແຫຼ້ວ ທຸກເພາະປາກຢາກເພາະທ້ອງ ມາປອງລ້ຽງມາມຕົນ. ໂລກນີ້ທຸກບໍ່ພົ້ນ ກົນໃນການລະຄອນ ທັງບົດຕອນລະທົມທຸກ ໂສກກະສັນແສນກັ້ນ ເຖິງບົດຫັນຈະຫ້າວ ສຽງນົວຫົວກະມ່ວນ ເຖິງບົດຄວນພຳເພີ ລະເມີບ້າປວງໄປ. ພຸດທະອົງຊົງເທດໄວ້ ຊາດຄວາມເກີດວ່ານັ້ນ ເປັນທຸກເຫຼືອຫຼາຍ ຊະລາຄວາມແກ່ກາຍ ກະທຸກຫຼາຍເອົາຮ້າຍ ຄວາມເຈັບຄວາມຕາຍມ້ຽນ ມໍລະນັງທຸກຂັງໃຫຍ່ ໃຜໄດ້ພານພົບພໍ້ແນວຊັງນັ້ນ ພັດທຸກຫຼາຍ ຄັນແນວແພງຊ້ຳ ພັດພາກຊ້ຳແສນທຸກ ອຸກແສນອຸກໃນຊ່ວງ ຄອບຫ່ວງນຳແນວຊິໄດ້ ທຸກເພາະຖືຂັນຫ້າອຸປາທານ ທົນລຳບາກຍາກເພາະຄວາມຢາກໄດ້ ຫົວໃຈເຈົ້າບໍ່ປ່ອຍວາງ ທຸກຈ້ອງເຈາະຢູ່ຫັ້ນນະບັດນີ້. ບ່າແບກຫຼັງໜູນ ຄ່ຳບໍ່ໄດ້ຢືນ ຄືນບໍ່ໄດ້ຢູ່ ຍາດກັນຢູ່ ຍາດຄູ່ກັນພິດສະຫວາດ ຍາດອຳນາດສິດທິກັນເປັນໃຫຍ່ເປັນໂຕ ບຽດບຽນກັນ ຫາຢູ່ຫາກິນ ໂອ້ ລຳບາກແທ້ໆ. ລຳພັງຫາເຄື່ອງມາແຕ່ງກາຍຊື່ໆນີ້ກໍພໍຕາຍແລ້ວ. ໄລ່ເບິ່ງໂລດ ແຕ່ຫົວສຸດຕີນເຮົານີ້ ເກີບເນາະ ເອົ້າ ໃສ່ເກີບແຕະນີ້ກໍຊິບໍ່ໄຫວຕິເນາະ ໄປຫາຫຼິ້ນນຳໝູ່ແມ່ນແຕ່ວ່າ ກໍຕ້ອງມີເກີບທີ່ດີໆຂຶ້ນມາກວ່າຫັ້ນອີກ. ເອົ້າ ຍາມໜາວກໍຕ້ອງເກີບຜ້າໃບ ກໍຕ້ອງມີລອງເທົ້າລອງຫຍັງທີ່ມັນດູດີຫັ້ນແຫຼະ ແມ່ນແຕ່ວ່າ. ບາດນີ້ມາໃສ່ສົ້ງ ບາດສົ້ງກໍມີສົ້ງໃຫຍ່ ສົ້ງນ້ອຍ ສົ້ງຊ້ອນ ສົ້ງໜັງ ຂາສັ້ນ ຂາຍາວໄດ້ບາດນີ້ ກໍຕ້ອງມີເສື້ອອີກບາດນີ້. ເອົ້າ ຊິມີໝວກອີກບາດນີ້ ເອົ້າ ມີສະບູ ມີຢາສີຟັນ ມີແນວແຖໜວດ ມີ ໂອ້ຍ ຕາຍໂລດບາດນີ້ ແມ່ນຢູ່ບໍ່ເຮີ? ຍາມໃດກໍໃຊ້ສະບູການົກແກ້ວ ການົກແກ້ວບໍ່ໄຫວຕິ ຜົມກໍຊິໃຫ້ມັນສີກະເດຈັ່ງຊີ້ຊະບໍ ແມ່ນບໍ່? ກໍຕ້ອງມີເຢວມີຫຍັງມາໃສ່ລະແມ່ນບໍ່? ເອົ້າ ຫຼັງຈາກຫັ້ນກໍຕ້ອງມີລົດ ໄປທາງໃດກໍຊິມີແຕ່ຍ່າງ ກໍໃຜຊິໄປຫຼຽວເບິ່ງໜ້າເຈົ້າ ແມ່ນແຕ່ບໍ່? ເອົາຕິຊະ ໂອ້ຍ ມັນບໍ່ໄຫວ ບໍ່ໄຫວ ແນ່ ບັດເຮົາຢູ່ນີ້ ໂອ້ ຫົວໂລ້ນໆ ມາເຫັນເພິ່ນກາບວັບໂລດເດ້ ແມ່ນບໍ່? ອີ່ຫຍັງກໍເຄນໃຫ້ ເພິ່ນວ່າ ມັນຄືຄັກແທ້ເວີຍ. ຂະໜາດເຮົາຈັກມີສິນຫຼືບໍ່ມີສິນນັ້ນ ແມ່ນບໍ່? ລອງເຮົາປະຕິບັດຕົນໃຫ້ມັນບໍລິສຸດຜຸດຜ່ອງແທ້ໆ ດ້ວຍຈິດອັນເປັນກຸສົນແທ້ໆ ມັນຊິສ່ຳໃດລະເຮີ? ມັນສຸດຍອດເນາະ. ເພາະສະນັ້ນ ຜູ້ໃດຄິດຢາກສິກນະ ອົດເອົາ ຊາດໜ້າຈັ່ງສິກພ້ອມຂ້ອຍ ຂ້ອຍຊິເປັນຫົວໜ້າແກ້ງດອກ ໄປ ພາສິກມ່ວນໆ. ຊາດນີ້ບວດບູຊາພະພຸດທະເຈົ້າເນາະ. ສິນ ທານ ສິນ ພາວະນາ ພາວະນາຄືທຳໃຫ້ເກີດ ໃຫ້ມີ ໃຫ້ດີ ໃຫ້ງາມ. ທີນີ້ພະ ສິນ ສະມາທິ ຖ້າຈິດໃຈເປັນສະມາທິແລ້ວມັນມີຄວາມສຸກ ມີຄວາມສຸກມັນຄິດດີເດ້ ຄິດດີ ມີແຕ່ຢາກໃຫ້ ມີແຕ່ຢາກໃຫ້ ຢາກໃຫ້ຄົນອື່ນມີຄວາມສຸກນຳ ຢາກແຈກຈ່າຍຢາຍປັນຫັ້ນນາ ບໍ່ຂີ້ຖີ່ເດ້ ຄັນມີຄວາມສຸກແຫຼະ ຈາກການຈະເລີນສະມາທິນີ້. ໂອ້ ຄັນຂ້ອຍບໍ່ໄດ້ພົບຄວາມສຸກນີ້ ພວກເຈົ້າກໍບໍ່ໄດ້ພໍ້ສິ່ງພວກນີ້ດອກ. ຂ້ອຍກໍໄປເປັນຜົວເຂົາແຕ່ດົນແລ້ວ ຂ້ອຍບໍ່ໄດ້ຂີ້ຮ້າຍປານໃດເດ້. ແມ່ຮ້າງນາງໝ້າຍມັກຂ້ອຍຢູ່ໃດ໋ ເວົ້າຫຍອກຊື່ໆດອກເນາະ ໃຜຊິມັກແລ້ວເຖົ້າແຮງແລ້ວເນາະ. ເຖິງຊິມັກກໍບໍ່ໄດ້ຄືດອກ ກໍມີຜູ້ຈອງແລ້ວ. ເສຍໃຈ ພະພຸດ ພະທຳ ພະສົງຈອງແລ້ວ. ຕາຍເພາະທຳດີກວ່າຊ້ຳເພາະເທີ. ບໍ່ເອົາແລ້ວ. ຕັ້ງໃຈປະພຶດປະຕິບັດໃຫ້ມັນດີ ໃຫ້ມັນງາມ. ຄັນວ່າເລີຍສະມາທິໄປກັບປັນຍາ. ສະມາທິເປັນເຄື່ອງຫຼໍ່ລ້ຽງຈິດໃຈ ເຮັດໃຫ້ຈິດໃຈມີຄວາມສຸກ ມີເຄື່ອງຢູ່ ເພິ່ນເອີ້ນວ່າວິຫາລະທຳ. ແຕ່ພວກເຮົາບໍ່ມີສະມາທິ ມີແຕ່ສະມາປິແລ້ວຢູ່ຍາກເດ້ຂະໜາດ ຫົວຫຍອງຢູ່ ນັ່ງໄປກໍເຫື່ອແຕກເຫື່ອແຕນບາດນີ້ ວຸ່ນວາຍຢູ່ບາດນີ້. ຕອນນັ້ນກໍຄິດຈັກຫຼອກຈັກແຫຼກບາດນີ້ ຄິດຄືບໍ່ແມ່ນພະລາງເທື່ອນະເນາະ ແມ່ນບໍ່? ຄິດຄືເປັນຄົນນີ້ເດ້ເພິ່ນນະ. ບາງຄົນຝັນໄປ ບໍ່ໄດ້ນຸ່ງຮອດຜ້າເຫຼືອງ ນຸ່ງສົ້ງຈຸ້ຍຢູ່ກໍມີ ບໍ່ຈັກບາງອົງເນາະ. ຂ້ອຍລະຝັນລະບໍ່ໄດ້ເປັນຄົນນຳເຂົາຈັກເທື່ອ ຝັນຍາມໃດກໍເປັນຕາຍແຕ່ຍາຄູ. ໂອ້ຍ ຝັນກໍໄດ້ເວີຍ ແຕ່ມື້ບວດມາ ຝັນຍາມໃດກໍເປັນຕາຍແຕ່ຍາຄູ. ໂອ້ຍ ວ່າ ບັດໝູ່ພັດຝັນເປັນຄົນ ບັດວ່າ ໂອ້ ໄປລົມຜູ້ສາວເສີຍກໍມີເດ້ບາງອົງ. ເນາະວ່າ ມັນບໍ່ມີສະມະນະສັນຍາບໍວ່າ. ຝຶກຝົນອົບຮົມສະມາທິ ຈິງໆມັນກໍບໍ່ຍາກດອກ ອັນການຝຶກສະມາທິຫັ້ນນະ. ບາງເທື່ອເຮົາກໍເຮັດບໍ່ຖືກ ບາງເທື່ອກໍຂອງເກົ່າມັນໜ້ອຍຫັ້ນນະ ມັນກໍເຮັດບໍ່ເປັນຫັ້ນນະ. ບາງເທື່ອກໍເຮັດບໍ່ຖືກ ສ່ວນຫຼາຍກໍເຮັດບໍ່ຖືກຫັ້ນແຫຼະ ມັນກໍເລີຍບໍ່ເປັນ. ຈຸດໜຶ່ງກໍມາຈາກສັດທາບໍ່ພໍ. ຄັນສັດທາພໍນີ້ເປັນສະມາທິ ບໍ່ຕິວ່າພະວ່າໂຍມ ເປັນທັງໝົດເລີຍແຫຼະ ສະມາທິຫັ້ນນະ ຂໍແຕ່ສັດທາພໍ. ສັດທາຄືຄວາມເຊື່ອ ຄວາມເຫຼື້ອມໃສຫັ້ນນະ. ມີສັດທາແລ້ວມັນຊິເປັນເຂົ້າປູກລູກແນວຕໍ່ເອົາເລີຍນະ. ແຕ່ມີສັດທາແຮງ ເວລານັ່ງ ເວລາຟັງເທດຟັງທຳ ຂົນລຸກຍາບໆ ຫັ້ນລະ ສັດທາແນວນັ້ນລະ. ຂົນລຸກຍາບໆ ຫັ້ນ. ພໍໄດ້ຟັງທຳກໍເກີດຄວາມເຫຼື້ອມໃສຊາບຊຶ້ງຫັ້ນນະ. ເຮັດຕາມສະມາທິມັນຊິໄດ້ໄວ. ສະມາທິມັນບໍ່ແມ່ນເລື່ອງຍາກເດ້. ຂໍໃຫ້ຟັງໜ້ອຍໜຶ່ງເນາະ ຄືຈິດຕັ້ງໃຈໝັ້ນໃນອາລົມອັນດຽວ. ເຫັນບໍ່ ເພິ່ນສອນວ່າ ພຸດໂທ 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 ໃຫ້ເຮັດພຸດໂທຢ່າງດຽວກໍເປັນສະມາທິໄດ້ຫັ້ນນະ. ພຸດໂທ ຫາຍໃຈເຂົ້າກໍພຸດ ຫາຍໃຈອອກກໍໂທ ພຸດໂທ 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 ອີ່ຫຍັງມາຕົກປັ້ງລົງກໍພຸດໂທວ່າຊີ້. ຕື່ນຍົບກໍພຸດໂທວ່າຊີ້ ພຸດໂທ ພຸດໂທ ເຮັດໄປເຮັດມາຈົນມັນໄປອັນດຽວ ເອົາຫຼອດກັບບັກພຸດໂທພຸ້ນບາດນີ້. ຫ້ວຍ ເຢັນເຊຍວອຍເລີຍຮະ. ມີແມ່ອອກໜຶ່ງ ລາວມາປະຕິບັດຢູ່ເມືອງນີ້ນະ ອຳເພີເຂມລາດນະ ວັດພິດໂສພາລາມ. ແມ່ອອກອັນສະລີຈັ່ງຊີ້ລະມັນນະ. ລາວເປັນຄົນຂີ້ຫຼິ້ນເດ້ ເປັນຄົນສວຍເດ້ ຄົນງາມ ພະແລ້ວເຫັນນີ້ເອີຍ ຫົວໃຈຢາກລະລາຍເລີຍແຫຼ້ວ. ສະໄໝກ່ອນລາວເປັນຄົນງາມ ຮຽນຈົບມາບັກສູງ ພໍ່ແມ່ລາວພັດມັກໄປວັດ ລາວກໍມາຈຳສິນ ມາວັດ ລາວກໍເປັນຕະຫຼົກເນາະ ມັນເປັນຢາກຫົວຫັ້ນນະ. ເຫັນຍາຄູພາກັນຍ່າງຈົງກົມມາເດ້ ຂວາຍ່າງໜໍ ຊ້າຍຍ່າງໜໍ ຢືນໜໍ ນັ່ງໜໍ ມີແຕ່ໜໍເບິດເລີຍ. ຢາກນັ່ງໜໍ ຢາກເດີນໜໍ ລາວກໍເປັນເລື່ອງສະໜຸກສຳລັບລາວສະດະບາດນີ້. ມີແຕ່ໜໍ ມີແຕ່ໜໍ ເຮັດຫຍັງກໍໜໍ ໜໍ ໜໍ ໄປຊື້ອາຫານບາດນີ້ ເອົາຖົ່ວໜໍ ຫອຍໜໍ ລາວວ່າ ໝາກເຜັດໜໍ ລາວວ່າ ກະທຽມໜໍ ລາວ ໜໍໄປໜໍມາ ມັນຕິດເປັນອັນດຽວກັນເລີຍບາດນີ້. ມັນລະແລ່ນເຂົ້າໄປເປັນອັນດຽວກັບໜໍ ທີ່ຢືນຈຶ່ງລຶງຢູ່ຊື່ ໄຫ້ເລີຍບາດນີ້. ໂອ້ຍ ໜໍນີ້ມັນດີແທ້ເດີ ຂົນກັນມາບວດເບິດເລີຍໃນເຮືອນນະ ຍ້ອນໜໍ. ເຫັນບໍ່? ອັນນັ້ນຄືວິທີຝຶກສະມາທິຂອງຄູບາອາຈານເພິ່ນ. ແຕ່ກີ້ຫຼວງປູ່ຝັນ ຫຼວງປູ່ໝັ້ນນີ້ ເພິ່ນໄປຝຶກພວກແມ້ວຊາວເຂົາ ພວກກະຫຼ່ຽງຫັ້ນນະ ເພິ່ນໄປຢືນຈົງກົມຢູ່ ມັນພັດເຫັນ ມັນຊອມ ຕູ້ເຈົ້າຫາຫຍັງ ມັນວ່າ ມັນກໍຄືຫາອີ່ຫຼີນັ້ນເນາະ ມືຂ້າງຫຼັງພັດຍ່າງຈົງກົມຫັ້ນນະ ຕູ້ເຈົ້າ ຕູ້ເຈົ້າຫາຫຍັງ ມັນຖາມ. ລາວພັດສະຫຼາດ ຫາພຸດໂທ ພຸດໂທເຫ່ຍ ຫາຊ່ອຍ ມັນວ່າ ມຶງຫາຊ່ອຍ ມຶງຕ້ອງເຮັດແນວນີ້ໄດ໋ ມືຂ້າງຫຼັງຄືກູນີ້ ພຸດໂທ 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 ລາວວ່າ. ມັນກໍເຮັດແລ້ວ ພຸດໄປພຸດມາ ມັນເປັນສະມາທິບາດນີ້ ມາບວດເບິດພວກນັ້ນກໍໄດ້ ຍ້ອນພຸດໂທ. ອັນນີ້ພວກເຮົາພຸດໂທ ພຸດໂທ ເພິ່ນວ່າ ເຈັບຂາ ປາດທິໂທ ເພິ່ນວ່າ ໜີແລ້ວ ພຸດໂທເຫ່ຍເບິດແລ້ວ. ເຊີນ ຄັນແນວນັ້ນນະ ມື້ແຕ່ເດິກໆຊິເປັນສະມາທິ ມີແຕ່ສະມາປິຊິກິນຫົວ. ເພາະສະນັ້ນ ໃຫ້ເອົາຈິດຫັ້ນຕັ້ງໝັ້ນໃນອາລົມອັນໃດອັນໜຶ່ງ. ພວກເຈົ້າຊິວ່າພຸດໂທກໍໄດ້ ທຳໂມກໍໄດ້ ສັງໂຄກໍໄດ້ ຫຼືວ່າຮູ້ໜໍກໍໄດ້ ໜໍຢ່າງດຽວກໍໄດ້ ອີ່ຫຍັງກໍແລ້ວແຕ່ ເອົາອັນດຽວຫັ້ນນະ ເຂົ້າໃຈບໍ່? ເຮັດແນວດຽວຫັ້ນນະ ເພິ່ນເອີ້ນວ່າເພັ່ງ ເຂົ້າໃຈບໍ່? ເພັ່ງ ຈິດຫັ້ນໃຫ້ມັນຫຼອມລວມໄປອັນດຽວ ເປັນອາລົມອັນດຽວ ເຂົ້າໃຈບໍ່? ແຕ່ວ່າພະພຸດທະເຈົ້າເພິ່ນໃຫ້ເບິ່ງລົມຫາຍໃຈ ແຕ່ພວກເຮົາມັນບັດຄືຊິເບິ່ງຍາກເນາະ ມັນລະອຽດແລ້ວໂຕນັ້ນນະ ເຮົາບໍ່ເຫັນ ເພິ່ນກໍເລີຍໃຫ້ເບິ່ງວ່າ ພຸດໂທ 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 ຈັ່ງຊີ້ ເຂົ້າໃຈບໍ່? ເຮັດເບິ່ງເດີ ເຮັດໜໍກໍໄດ້ ນັ່ງໜໍ ນອນໜໍ ຫິວໜໍ ຢາກໜໍ ວ່າໜຶ່ງ ເອົາໜໍຢ່າງດຽວແຫຼະ ເຮັດຫຍັງກໍໜໍມັນເບິດ ເບິດມື້ເບິດເວັນນະ ຕາຍໜໍ ບັດນີ້ຄືຊິຕາຍອີ່ຫຼີກໍໄດ້ ມັນເປັນສະມາທິຕົວະ ອັນນີ້ວິທີຝຶກສະມາທິແບບເບື້ອງຕົ້ນນະ ໃຫ້ເຮັດພຸດໂທ ພຸດໂທ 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 ພຸດໂທກໍໄດ້ ຄັນຊິໃຫ້ເບິ່ງລົມຫາຍໃຈກໍໄດ້ ຫາຍໃຈເຂົ້າ ຫາຍໃຈອອກ ຮູ້ກໍໄດ້ນະ ແລ້ວແຕ່ພວກເຈົ້າສະດວກເດີ ແຕ່ທີ່ແນ່ໆນີ້ ເຮົາເຄີຍໄດ້ຍິນແຕ່ພຸດໂທເນາະ ແນວນັ້ນກໍໄດ້ເປັນສະມາທິ ນັ້ນແຫຼະ ພໍຈິດມັນເປັນສະມາທິຫັ້ນນະ ຕັ້ງມັນເປັນສະມາທິນະ ຈິດໄປອັນດຽວ ພາວະອັນເອກ ເພິ່ນເອີ້ນວ່າ ເອກາທິພາວະຄະໂຕ ໄປອັນດຽວ ມັນເຢັນເບິດເລີຍເດ້ ນັ່ງກໍບໍ່ເຈັບບໍ່ປວດ ເຢັນເບິດເນື້ອເບິດຕົວເລີຍບາດນີ້ ຈິດໃຈມັນປ່ຽນເລີຍໃດ ຈາກທີ່ມັນແຂງກະດ້າງ ມັນອ່ອນ ບາດນີ້ມັນດີ ຄົນເຄີຍຮ້າຍເຄີຍວ່າກໍດີ ມາຮອດນີ້ນະ ມີແຕ່ຊິໃຫ້ ຄັນແມ່ນພະນີ້ ໂອ້ ຢາກບວດຕະຫຼອດຊີວິດເດ້ ແຕ່ຄັນມາເປັນຈັ່ງຊີ້ນະ ມັນມ່ວນ ເຂົ້າໃຈບໍ່? ນັ້ນແຫຼະ ມັນຊິຕໍ່ຍອດໄປສູ່ການຈະເລີນວິປັດສະນາ ການຈະເລີນປັນຍາ ເພື່ອຊິໄປຮູ້ແຈ້ງໃນກອງສັງຂານ ຊີວິດຂອງເຮົານີ້ ມັນເປັນອະນິດຈັງ ທຸກຂັງ ອະນັດຕາ ມັນບໍ່ທ່ຽງ ເກີດຂຶ້ນ ຕັ້ງຢູ່ ດັບໄປ ຕາມເຫດ ແລະ ປັດໄຈ. ຖ້າມັນຍັງມີກິເລດຕັນຫາ ມັນກໍຊິວົນຢູ່ໃນນີ້ ໃນວັດຕະນີ້ ວຽນວ່າຍຕາຍເກີດ ບໍ່ຈົບບໍ່ສິ້ນ. ແຕ່ມັນກໍມີທາງຈົບຢູ່ ຄືທຳລາຍອາສະວະນີ້ໃຫ້ສິ້ນໄປ ທຳລາຍກິເລດທີ່ເປັນເຜົ່າພັນນີ້ນະ ເປັນເຫຍື່ອໃຍຢາງໃຫ້ມັນເບິດໄປ ມັນກໍຊິບໍ່ຍ້ອນກັບມາຕາຍມາເກີດຕໍ່ ຫັ້ນເດ້. ນີ້ຄືທາງທີ່ຈົບ. ເວົ້າແນວນີ້ມັນກໍເກີນຄວາມຮູ້ສຶກຂອງເຮົາເນາະ ສຳລັບໂຍມຫັ້ນນະ. ເອົາເປັນວ່າໃຫ້ທຳຄຸນງາມຄວາມດີເບື້ອງຕົ້ນ ຕັ້ງແຕ່ທານ ສີນ ພາວະນາ ໃນນີ້ແຫຼະ ໃນຫຼັກຂອງພຸດທະສາສະໜາ ທານ ສີນ ພາວະນາ ເປັນຫຼັກຄຸນງາມຄວາມດີເບື້ອງຕົ້ນ. ເຮົາຊິບໍ່ໄດ້ເສຍຊາດເກີດໃນການທີ່ເກີດມາເປັນຄົນນະ ໄຮ້ຄ່າ. ເຮົາທຸກເຮົາຍາກ ເຮົາບໍ່ໄດ້ໃຫ້ທານມາ ເຮົາຂີ້ລ້າຍຖ່າຍເປ ເຮົາເປັນຄົນບໍ່ມີສິນ ເກີດຂຶ້ນມາກໍພິກົງພິການພິກົນຈະລິດ ທັງເບິດນະ ເພາະຜິດສິນ. ບາງຄົນກໍຫູໜວກ ບາງຄົນຕາບອດ ປາກວືກດັງວາກ ທັງເບິດມາຈາກຜິດສິນທັງນັ້ນແຫຼະຫັ້ນນະ. ມັນຊິບໍ່ສົມບູນຄືຄົນອື່ນເຂົາ. ເອົາຊ່ຳນີ້ແຫຼະມື້ນີ້ ເວົ້າຫຼາຍແລ້ວ ເພິ່ນເມື່ອຍ ມາໄກ ພັກຜ່ອນ. ໃຫຍ່ກໍພັກຜ່ອນຢູ່ເຮືອນຄົວເດີ ນອນໂກນແຂ່ງກັນ ຜູ້ໃດໂກນກໍໄດ້. ພະເຮົາບໍ່ຍາກດອກ ພະນີ້ງ່າຍໆ ເພິ່ນນອນງ່າຍຢູ່ງ່າຍເນາະ. ໂຍມກໍນອນຢູ່ເຮືອນຄົວ ພໍກັນຢູ່ຕິເນາະ ກວ້າງຢູ່ເນາະ.